ຈາກທ່ານຜູ້ຊົມ ມາຂໍລາຍງານຂ່າວສືບຕໍ່ໃຫ້ທ່ານຜູ້ຊົມໄດ້ຮັບຮູ້ຂ່າວໆທີ່ເກີດຂຶ້ນຢູ່ບ້ານເຮົາຕື່ມ. ທຳມະຊາດກຳລັງບົ່ງບອກຫຍັງເຮົາບໍ່ໃນຕອນນີ້? ນີ້ເຮົາກໍເດືອນເມສາ ເຮົາກໍເດືອນ 4 ຍັງບໍ່ທັນແມ່ນຍາມຝົນ ແຕ່ວ່າຝົນພັດຕົກໜັກ ຕົກແຮງ ຈົນກາຍເປັນນ້ຳຊຸນ້ຳຖັ່ງ. ແມ້ແຕ່ກະທັ່ງຢູ່ນະຄອນຫຼວງວຽງຈັນເອງ ຝົນຕົກແຮງເທື່ອໃດ ນ້ຳຖ້ວມຂັງບາງພື້ນທີ່ກະມີເຊັ່ນດຽວກັນ. ພາສາຫຍັງຢູ່ທີ່ເຂດເທິງພູ ໂດຍສະເພາະແມ່ນເຂດພາກເໜືອ ທີ່ວ່າມີພູຫຼາຍນີ້ ເວລາຝົນຕົກແຮງ ຕົກໜັກ ຕົກລິນຕິດຕໍ່ກັນ ກໍມັກຈະເຮັດໃຫ້ເກີດນ້ຳຊຸ ນ້ຳຖັ່ງ ເກີດໃຫ້ມີນ້ຳຖ້ວມຂັງ ເຮັດໃຫ້ດິນເຈື່ອນ ເຊາະເຈື່ອນ ທັບຖົມຮົ້ວສວນເຮືອນຊານຂອງພໍ່ແມ່ປະຊາຊົນ ສົ່ງຜົນກະທົບເປັນວົງກວ້າງ ໂຊກຮ້າຍ ສູນຫາຍສາບສູນ ເສຍຊີວິດກໍມີມາແລ້ວຈ້າທ່ານຜູ້ຊົມ. ໃນຊ່ວງຕອນກາງຄືນ ຊ່ວງເວລາຄົນກຳລັງນອນດີໆຢູ່ນີ້ນະເນາະ ນອນຫຼັບຄັກໆຢູ່ນີ້ ກໍມີຝົນຕົກໜັກຂຶ້ນມາ ເຮັດໃຫ້ນ້ຳມັນເຊາະເຈື່ອນເອົາດິນຫັ້ນນະ ຊຸຖັ່ງເຮືອນຊານຂອງພໍ່ແມ່ປະຊາຊົນນີ້ ມີຜູ້ຄົນສູນຫາຍຈຳນວນຫຼາຍເຈົ້າທ່ານຜູ້ຊົມ. ຂ່າວນີ້ເປັນຂ່າວທີ່ຮູ້ສຶກແບບບໍ່ໂອເຄເນາະເຈົ້າທ່ານຜູ້ຊົມ, ແຕ່ວ່າມັນເກີດຂຶ້ນມາແລ້ວ ເພື່ອເປັນການເຕືອນສະຕິ ແລະກະປ້ອງກັນ ຫາວິທີປ້ອງກັນກັນເນາະ. ສຳລັບຂ່າວໆນີ້ ເຮົາກະໄດ້ຮັບຮູ້ຂ່າວໆມາຈາກທາງເມືອງງາ ແຂວງອຸດົມໄຊນີ້ ເພິ່ນເປີດເຜີຍໃຫ້ຮູ້ວ່າ ເຫດມີດິນເຈື່ອນຢູ່ທີ່ບ້ານລາດກຶມ ຂຶ້ນກັບເມືອງງາ ແຂວງອຸດົມໄຊ ໃນວັນທີ 29 ເມສາ 2025 ເກີດເຫດດິນສະໄຫຼເຈື່ອນ ແລະກະກວາດເອົາເຮືອນຊານຂອງພໍ່ແມ່ປະຊາຊົນຈຳນວນທັງໝົດສອງຫຼັງ ທີ່ບ້ານລາດກຶມ ເມືອງງາ ແຂວງອຸດົມໄຊ ເຮັດໃຫ້ມີຜູ້ສູນຫາຍຈຳນວນເຖິງເກົ້າຄົນ. ທ່ານ ໂປະ ຖືວ່າເປັນນາຍບ້ານລາດກຶມ ໄດ້ລາຍງານໃຫ້ຮູ້ວ່າ ໃນເວລາປະມານ 1 ໂມງກາງຄືນ ໄດ້ເກີດມີຝົນຕົກໜັກ ເຮັດໃຫ້ຄູກັນນ້ຳຫ້ວຍສະຫຼອກ ທີ່ບໍລິສັດກໍ່ສ້າງເສັ້ນທາງໄດ້ກັ້ນໄວ້ ຮັບແຮງດັນນ້ຳບໍ່ຢູ່ ແລ້ວແຕກໄຫຼຊຸເອົາເຮືອນປະຊາຊົນຈຳນວນສອງຫຼັງທີ່ຢູ່ແຄມຫ້ວຍ ເຊິ່ງເຮັດໃຫ້ມີຜູ້ສູນຫາຍຈຳນວນເຖິງເກົ້າຄົນ. ຈຳນວນເກົ້າຄົນນັ້ນນະ ມີຊື່ວ່າທ້າວ ອຸ່ນຄຳ ອາຍຸ 70 ປີ, ມີທ້າວ ຈັນຄຳ ອາຍຸ 45 ປີ, ມີນາງ ສາບ ອາຍຸ 37 ປີ, ນາງ ທອງ ອາຍຸ 35 ປີ, ທ້າວ ດອນ ອາຍຸ 30 ປີ, ທ້າວ ສົມພົງ ອາຍຸ 3 ປີ, ໂອ້ຍ ອາຍຸຍັງນ້ອຍຢູ່ເຈົ້າທ່ານຜູ້ຊົມ, ນາງ ພູ ອາຍຸ 5 ປີ, ນາງ ໝອນ ອາຍຸ 5 ປີ ແລະ ນາງ ເມົາ ອາຍຸ 60 ປີ ແລະ ຄາດວ່າຜູ້ສູນຫາຍຈຳນວນເກົ້າຄົນນັ້ນ ແມ່ນຈະຖືກມວນນ້ຳ ແລະ ດິນກວາດຊຸລົງແມ່ນ້ຳຂອງ. ເຊິ່ງວ່າໃນປັດຈຸບັນນີ້ ອົງການປົກຄອງບ້ານ ຫຼືວ່າອົງການປົກຄອງເມືອງງາ ແລະ ຈັດຕັ້ງບ້ານເອງກະພ້ອມດ້ວຍພາກສ່ວນທີ່ກ່ຽວຂ້ອງນີ້ ພວມເລັ່ງຄົ້ນຊອກຫາຜູ້ທີ່ສູນຫາຍຈາກເຫດການດິນສະໄຫຼເຈື່ອນຊຸທັງເອົາສອງຄອບຄົວນີ້ລົງໄປ. ບໍ່ຮູ້ຊະຕາກຳເປັນຕາຍຮ້າຍດີແນວ ມາຮອດປັດຈຸບັນນີ້ ຖືວ່າຍັງຄົງສາບສູນຢູ່. ໃນນັ້ນມີເດັກນ້ອຍພ້ອມເຈົ້າທ່ານຜູ້ຊົມ. ເພິ່ນຄາດວ່າດິນ ຫຼືວ່ານ້ຳຫັ້ນສະໄຫຼລົງ ຄາດວ່າຈະເຊາະ ຈະທັງເອົາຜູ້ຄົນນັ້ນສາບສູນຫາຍລົງໄປ ແລ້ວກໍລົງໄປແມ່ນ້ຳຂອງ ຕາມການເບື້ອງຕົ້ນຂອງເພິ່ນ. ແຕ່ວ່າໃນຕອນນີ້ຖືວ່າເພິ່ນເອງກະໄດ້ຄົ້ນຊອກຫາຢູ່ເນາະເຈົ້າທ່ານຜູ້ຊົມ. ເອົາ ເຮົາມາເບິ່ງຄລິບເຫດການທີ່ເພິ່ນກຳລັງຄົ້ນຊອກຫາຢູ່ນີ້ ໂດຍອີງຕາມຄລິບຈາກທາງ ເມືອງງາ ແຂວງອຸດົມໄຊ. ໄປເບິ່ງນຳກັນເດີເຈົ້າທ່ານຜູ້ຊົມ. ຄືນຂອງວັນທີ 29 ເດືອນເມສາ 2025 ນີ້ ຢູ່ທີ່ບ້ານລາດກຶມ ເມືອງງາ ແຂວງອຸດົມໄຊ ໄດ້ເກີດເຫດດິນສະໄຫຼເຈື່ອນ ກວາດເອົາເຮືອນປະຊາຊົນຈຳນວນສອງຫຼັງ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ. ທ່ານ ໂປະ ນາຍບ້ານ ບ້ານລາດກຶມ ເມືອງງາ ແຂວງອຸດົມໄຊ ໄດ້ລາຍງານໃຫ້ຮູ້ວ່າ ໃນເວລາປະມານ 1 ໂມງປາຍ ໄດ້ເກີດເຫດມີຝົນຕົກໜັກ ເຮັດໃຫ້ຄູກັນນ້ຳຫ້ວຍສະຫຼອກ ທີ່ບໍລິສັດກໍ່ສ້າງເສັ້ນທາງໄດ້ກັ້ນກັນນ້ຳ ຮັບແຮງດັນນ້ຳບໍ່ຢູ່ ແຕກໄຫຼຊຸເອົາເຮືອນປະຊາຊົນຈຳນວນສອງຫຼັງຢູ່ແຄມນ້ຳດັ່ງກ່າວ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ ຄື ທ້າວ ອຸ່ນຄຳ ອາຍຸ 70 ປີ, ທ້າວ ຈັນຄຳ ອາຍຸ 45 ປີ, ນາງ ສາບ ອາຍຸ 37 ປີ, ນາງ ທອງ ອາຍຸ 35 ປີ, ທ້າວ ດອນ ອາຍຸ 30 ປີ, ທ້າວ ສົມພົງ ອາຍຸ 3 ປີ, ນາງ ພູ ອາຍຸ 5 ປີ, ນາງ ໝອນ ອາຍຸ 5 ປີ, ນາງ ເມົາ ອາຍຸ 60 ປີ, ເຊິ່ງຄາດວ່າຜູ້ສູນຫາຍຈຳນວນເກົ້າຄົນດັ່ງກ່າວ ແມ່ນຖືກມວນນ້ຳ ແລະ ດິນກວາດຊຸລົງສູ່ແມ່ນ້ຳຂອງ. ໃນປັດຈຸບັນ, ອົງການປົກຄອງເມືອງງາ ແລະ ອົງການຈັດຕັ້ງບ້ານ ພາກສ່ວນທີ່ກ່ຽວຂ້ອງ ພວມເລັ່ງຊອກຄົ້ນຫາຜູ້ສູນຫາຍ. ໂຮງຮຽນລາດກຶມເດີ. ອັນນີ້ແມ່ນຫ້ອງອາຫານນັກຮຽນ. ນີ້ຄອບຄົວພໍ່ເຖົ້າໃນເດີນີ້ນະ ບໍ່ມີຫຍັງເລີຍ ຍັງເຫຼືອແຕ່ເສົາດຽວ. ເຫຼືອແຕ່ເສົາດຽວເດີ. ຢູ່ເທິງມັນເສົາແອເສົາຢູ່ເທິງນະ ນັ້ນນະ. ແອເສົາຢາມເປັນແບບ ເປັນເຫດການທີ່ເກີດຂຶ້ນໃນຄ່ຳຄືນຂອງມື້ຄືນນີ້ເນາະ ວັນທີ 29 ທີ່ວ່າເກີດເຫດການນ້ຳ ເພິ່ນວ່ານ້ຳຊຸສະໄລ ເອົາເຮືອນພໍ່ແມ່ປະຊາຊົນສອງຫຼັງ ແລະ ມີຜູ້ຫາຍສາບສູນອີກຈຳນວນເກົ້າຄົນ. ໃນນັ້ນມີເດັກນ້ອຍນຳອີກສາມຄົນ. ບໍ່ຮູ້ຊະຕາກຳເປັນແນວໃດຕອນນີ້. ຫວັງວ່າປາຕິຫານຄົງມີຈິງ. ກະຈົ່ງໃຫ້ພໍ່ແມ່ພີ່ນ້ອງເຮົາຢູ່ທີ່ຈຸດທີ່ມີຄວາມສ່ຽງສູງ, ໂດຍສະເພາະແມ່ນຢູ່ຕາມຮ່ອມພູຮ່ອມຜາ, ເພາະວ່າເຂດພາກເໜືອນີ້ກະມີພູຜາຫຼາຍ, ຕາມຫ້ວຍຕາມຮ່ອງ, ຈົ່ງໄດ້ມີສະຕິລະມັດລະວັງເປັນກໍລະນີພິເສດ. ໂດຍສະເພາະເມື່ອເວລາຝົນຕົກແຮງຕົກໜັກນີ້ ບໍ່ຄວນຖືເບົາ, ຄວນຈະເອົາລູກເອົາຫຼານຂອງທ່ານ ໃຫ້ເຂົາເຈົ້າໄປຢູ່ບ່ອນທີ່ສູງ ແລະ ປອດໄພ. ຄ່ຳຄືນໃດທີ່ວ່າຝົນຕົກແຮງຕົກໜັກ ຫຼືວ່າມື້ໃດກໍແລ້ວແຕ່. ອີກຢ່າງໜຶ່ງນີ້ ໃກ້ຈະຮອດຍາມຝົນເນາະເຈົ້າທ່ານຜູ້ຊົມ, ນີ້ກໍເດືອນເມສາໃກ້ຈະເບິດເດືອນແລ້ວ, ຕໍ່ໄປເດືອນພຶດສະພາ ແລ້ວກໍຕໍ່ໃສ່ເດືອນມິຖຸນາຈັ່ງຊີ້. ເດືອນມິຖຸນາ ກໍລະກົດ ສິງຫານີ້ ຍາມຝົນແທ້ໆເນາະເຈົ້າທ່ານຜູ້ຊົມ, ກະແຮງຈະໜັກ. ສະນັ້ນກໍຝາກໆເນາະ ເບິ່ງວ່າປີນີ້ຟ້າຝົນຈະເປັນແນວໃດ. ຫວັງຍິ່ງໆວ່າຄົງຈະບໍ່ຮ້າຍແຮງຄືກັນກັບປີທີ່ຜ່ານມາ. ກໍຂໍເອົາໃຈຊ່ວຍໃຫ້ພໍ່ແມ່ພີ່ນ້ອງເຮົາຜູ້ທີ່ຢູ່ຈຸດທີ່ສ່ຽງ ແລະກໍທຸກພື້ນທີ່ໃນຂອບເຂດທົ່ວປະເທດ. ຂໍເອົາໃຈຊ່ວຍ ສູ້ໆໄປນຳກັນເນາະ ແລະກໍມີສະຕິລະມັດລະວັງ, ໂດຍສະເພາະແມ່ນຜູ້ທີ່ຍັງບໍ່ທັນເອົາຕົວເອງລອດ ເຊັ່ນວ່າເດັກນ້ອຍ ແລະກໍຜູ້ເຖົ້າ ແລະກໍສິ່ງຂອງທີ່ມີຄ່າ ສັດລ້ຽງອີ່ຫຍັງຕ່າງໆຂອງທ່ານ ກໍເປັນກຳລັງໃຈໃຫ້. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.